ມື້ນີ້ຊິພາກັນໄປເອົາເງິນພີ່ນ້ອງ ເງິນເບິດໃຊ້ແລ້ວເນາະ ແລ້ວກໍຊິເອົາມາໃຫ້ນ້ອງທີ່ເຂົາມາຄວັດສ້າງໃຫ້ນຳເນາະ ຄວັດສ້າງມື້ນີ້ ເພາະວ່າເງິນເບິດພີ່ນ້ອງ ເອົາເງິນ ໂອນເງິນໄທເນາະ ເອົາເງິນໄທເງິນກີບນຳເນາະ ເອົາມາແບ່ງໃຊ້ໃນແຕ່ລະມື້ແຫຼະພີ່ນ້ອງເອີຍ. ເອົາເງິນໄທມາ ເພິ່ນວ່າເງິນກີບເບິດປັດຕານີ້ພີ່ນ້ອງ. ຫຼາຍຄົນເດ້ພີ່ນ້ອງເອີຍ ຖ້າເອົາ ເກືອບ 10 ກວ່າພຸ້ນ ມາຖ້າເອົາ ບາງຄົນມາແຕ່ເຊົ້າໆ ມານັ່ງຖ້ານອນຖ້າຢູ່ນີ້ເນາະ ບາງຄົນກໍໄດ້ ເພາະວ່າມື້ເຊົ້າເພິ່ນໄປເອົາເງິນໄທເນາະ ເງິນໄທເບິດ ເງິນກີບຍັງ ເພິ່ນກໍເອົາເງິນໄທຊະກ່ອນ. ເອົາ ຖ້ານຳກັນໄປຊະກ່ອນເນາະ ໜ້າຊິບໍ່ຮອດຄ່ຳດອກຕິ ຄິດວ່ານະ. ສຳບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວ ພີ່ນ້ອງຄັບ ຜົມກ້ອງຫຼ້ານາງໂດນ ແລ້ວກະຄອບຄົວລູກເມຍເນາະ ມື້ນີ້ຊິພາກັນໄປເອົາເງິນພີ່ນ້ອງ ເງິນເບິດໃຊ້ແລ້ວເນາະ ແລ້ວກະຊິເອົາມາໃຫ້ນ້ອງທີ່ເຂົາມາຄວັດສ້າງໃຫ້ນຳເນາະ ຄວັດສ້າງມື້ນີ້ ເພາະວ່າເງິນເບິດພີ່ນ້ອງ ເອົາເງິນ ໂອນເງິນໄທເນາະ ເອົາເງິນໄທເງິນກີບນຳເນາະ ເອົາມາແບ່ງໃຊ້ໃນແຕ່ລະມື້ແຫຼະພີ່ນ້ອງເອີຍ. ເພາະວ່າມື້ນີ້ກະຄວັດສ້າງຄວັດຫຍັງໃຫ້ພໍ່ເຖົ້າແລ້ວ ແລ້ວກະຊິເມືອບ້ານບັດຕານີ້ເນາະ. ເອົາ ຄວັດສ້າງຄວັດຫຍັງແລ້ວຊິເມືອບ້ານ ເພາະວ່າມື້ອື່ນກະຊິໄປປູກມັນເດ້ພີ່ນ້ອງ ປູກມັນໃຫ້ອີ່ແມ່ຢູ່ບ້ານນຳເນາະ. ເພາະວ່າມື້ນີ້ກະຊິອອກມາເອົາເງິນພີ່ນ້ອງ ອອກເງິນກະໄກເຕີບຢູ່ດອກ ປະມານ 3-4 ໂລນັ້ນແຫຼະ ອອກໄປເອົາເງິນກະໄດ້ ຂີ່ລົດໄປເນາະ ເພາະວ່າເຮົາກໍໂອນເງິນໃຫ້ເຂົາເນາະ ເຂົາກໍເອົາເງິນສົດໃຫ້ເຮົາເນາະ ແລະກໍຄ່າບໍລິການເລັກນ້ອຍ ພີ່ນ້ອງ ບໍ່ຄ່ອຍແພງ 10-20 ບາດນີ້ແຫຼະ ຕໍ່ 1000 ບາດເນາະ. ເຮົາກໍໂອນເຂົ້າໄປໃຫ້ເພິ່ນ ແລ້ວແຕ່ເຮົາຊິເອົາເງິນກີບຫຼືເງິນບາດເນາະ ບອກເຂົາເຈົ້າເນາະ. ແລ້ວເງິນກີບເວລາເຂົາເຈົ້າໃຫ້ ເຂົາເຈົ້າໃຫ້ຕາມເຣດເນາະ ຕາມເຣດທີ່ແຕ່ລະມື້ເນາະ ແມ່ນບໍ່? ຫຼືຈັ່ງໃດເນາະ? ຕາມເຣດເງິນ ຕາມເຣດເງິນ. ນີ້ກໍເປັນໝູ່ບ້ານເນາະພີ່ນ້ອງເນາະ ໝູ່ບ້ານເລັກນ້ອຍເນາະ ທີ່ເຂົາເຈົ້າດຳລົງຊີວິດແຕ່ລະມື້ແຕ່ລະເວັນກໍຊິປານນີ້ພີ່ນ້ອງຄັບ. ບາງຄົນກໍໄປໄຮ່ໄປສວນເນາະ ຄືເຮົາປູກແລ້ວແລ້ວເນາະ ເຫຼືອອີກບໍ່ຫຼາຍ ແຕ່ວ່າມັນຍັງເປັນປ່າຢູ່ເນາະ ຍັງເປັນປ່າຢູ່ ບໍ່ທັນຫຼາຍເນາະ ແຕ່ວ່າມາພຸ້ນແຫຼະ ຈັ່ງຊິໄດ້ລົງມືເຮັດ ແລ້ວກໍຊິ ບາງເທື່ອໄດ້ເອົາກ້ານຳເນາະ ແມ່ເຖົ້າເອົາກ້າ ເພາະວ່າຝົນມັນບໍ່ທັນຕົກແບບຕໍ່ເນື່ອງອະພີ່ນ້ອງເອີຍ ຝົນແຄ່ຕົກເລັກນ້ອຍ. ເອົ້າ ພີ່ນ້ອງເອີຍ ເວົ້າຫຼາຍກໍວ່າຫຼາຍເນາະ ດຽວພາໄປເບິ່ງວ່າເອົາເງິນ ເຮົາໂອນເງິນແລ້ວໄປເອົາເງິນນີ້ເຮັດຈັ່ງໃດເນາະ ເຮັດຈັ່ງໃດເອົາເງິນນີ້ ດຽວເຮົາຊິເບິ່ງນຳກັນເນາະ ວ່າເຮົາໂອນໄປໃຫ້ເພິ່ນແລ້ວ ເຮົາໄປຮັບເງິນເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ດຽວເບິ່ງເສັ້ນທາງການໄປການມານຳກັນເນາະ ຈະໃຫ້ເມຍຖ່າຍໃຫ້ເນາະ. ໄປນຳກັນພີ່ນ້ອງເອີຍ ຂ້າງທາງກໍເປັນສວນມັນສວນຫຍັງຂອງຊາວບ້ານນີ້ແຫຼະ. ທາງກໍເວລາຝົນກໍເປັນຕາທ່ຽວຢູ່ ແຕ່ວ່າເປັນຫຼຸມເປັນບໍ່ ແຕ່ວ່າມັນບໍ່ໄງ່ນະ ໂອເຄພີ່ນ້ອງ ແຕ່ວ່າມັນບໍ່ໄດ້ເປັນແບບຂີ້ຕົກຂີ້ຕົມຫຼາຍດອກເນາະ ເພາະວ່າມັນເປັນຫົນທາງແດງ ແບບຫີນແຮ່ອີ່ຫຼີຫັ້ນນະ. ຖ້າວ່າເປັນຫີນແຮ່ອີ່ຫຼີນະ ແບບນີ້ມັນບໍ່ເປັນຕົມເນາະ ແຕ່ວ່າກໍພໍໄປພໍມາຢູ່ ແຕ່ວ່າເຂົາເຈົ້າຊິເຮັດທາງດຳນີ້ເຫຼືອອີກບໍ່ດົນນີ້ ບໍ່ດົນກໍຮອດນີ້ແຫຼະພີ່ນ້ອງ. ດຽວບ່າວກ້ອງຊິໄປຫາຖ່າຍປາຍທາງໃຫ້ພີ່ນ້ອງໄດ້ເບິ່ງກັນເນາະ. ຢາກໄປຢູ່ມື້ນີ້ນະ ຖ້າວ່າຟັງຈັ່ງໃດເບິ່ງ ມັນບໍ່ຄ່ຳຈັ່ງໃດ ໄປຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ເພາະວ່າກໍຊິໄດ້ເລີ່ມຖ່າຍຄລິບເລີ່ມຍາວໃຫ້ພີ່ນ້ອງໄດ້ເບິ່ງນຳກັນເລີຍບັດນີ້ເນາະ. ຝາກຕິດຕາມບ່າວກ້ອງນຳເດີ ວ່າອັນນີ້ກໍເປັນໂຄງການອີກໂຄງໜຶ່ງເນາະ ທີ່ຕ່າງປະເທດນີ້ແຫຼະ ໄດ້ຍິນວ່າເນາະ ຕ່າງປະເທດໄດ້ເມຍລາວນີ້ແຫຼະ ປະມານນີ້ແຫຼະເນາະ ເພິ່ນໄດ້ມາເຮັດນີ້ພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດສ້າງຫຍັງຕອນແລກໆ ແຕ່ເອົາໄປເອົາມາຊິໄດ້ລ້ຽງຈໍລະເຂ້ວ່າ ຊິສ້າງສວນນ້ຳ ສວນນ້ຳມັນບັດໄກແດ່ໜ້ອຍໜຶ່ງ. ແຕ່ວ່າໃນອະນາຄົດບໍ່ແນ່ບໍ່ນອນເນາະ ເຂົາເຈົ້າສ້າງໄວ້ ເຂົາເຈົ້າປູທາງໄວ້ເນາະ ຄັນເຂົາເຈົ້າເຮັດແລ້ວມັນກໍຊິແລ້ວເນາະພີ່ນ້ອງເນາະ. ເພາະວ່າອັນນີ້ມັນກໍໜ້າຊິຄົບເບິດແລ້ວມັ້ງ ເຂົາເຈົ້າປູກພວກພືດພັນໝາກໄມ້ກິນໝາກນະ ສ່ວນມາກທາງໃນນະ. ໝາກມ່ວງບໍ? ໝາກມ່ວງ ໝາກຫຍັງ ໂອ້ ຄົບເບິດເລີຍເດີພີ່ນ້ອງເອີຍ. ຂໍປອກຂໍໄຜ່ ໝາກປອກໝາກກ້ວຍ ໂອ້ ຢ່າໄປຖ່າຍໃຫ້ເພິ່ນເດ້ ຖ່າຍຄັກຫຼາຍເດ້ ເທື່ອມັນເປັນອັນເຂົາເຈົ້າ. ເຈົ້າບໍ່ຢາກໃຫ້ໄປເບິ່ງກໍມີ. ນີ້ ໂອ້ ນີ້ເຫັນບໍ່ພີ່ນ້ອງ ລົດນະມາ ໄຮ່ນາຕາກ້າກໍທຳມະດາພີ່ນ້ອງ. ເບິ່ງພີ່ນ້ອງເອີຍ ຄ່ອຍໄປຄ່ອຍມາ ການຂັບຂີ່ແຕ່ລະເສັ້ນທາງໃນລາວເຮົາພີ່ນ້ອງເນາະ. ເພາະວ່າຍາມນີ້ກໍຍັງວ່າຝົນຕົກເດ້ນີ້ ຝົນຕົກລົງມາແດ່ ຫົນທາງມັນກໍເລີຍບໍ່ຄ່ອຍໃຫຍ່ປານໃດດອກ ແຕ່ກໍໄດ້ຢູ່ເນາະ ຄ່ອຍໄປຄ່ອຍມາກໍໄດ້ ໂອເຄຢູ່ພີ່ນ້ອງເອີຍ. ໃກ້ຊິຮອດແລ້ວພີ່ນ້ອງ ບ່ອນມາເອົາເງິນກໍໄດ້ ໃນໄລຍະອອກຈາກບ້ານກໍໄກເຕີບແຫຼະເນາະ. ມື້ນີ້ກໍຢ້ານຄ່ຳຫຼາຍ ກໍເລີຍແບບຟ້າວມາເອົາແດ່ ຢາກເຂົ້າມາສ້ອມລົດສ້ອມຫຍັງພີ່ນ້ອງ ຕວດເຊັກສະພາບລົດ ແລ້ວກໍເພື່ອມື້ອື່ນເຊົ້າອອກເດີນທາງແຕ່ເຊົ້າແດ່ ເພາະວ່າເດີນທາງແຕ່ເຊົ້າມັນບໍ່ແດດບໍ່ຮ້ອນເນາະ ເພື່ອຮອດບ້ານແບບໃຫ້ມັນຮອດສະບາຍ. ໂອ້ຍ ປ່ອຍແລ່ນແດ່ເດີ ເຫັນອົກເຫັນໃຈກັນຈັກໜ້ອຍເນາະ. ນີ້ບ້ານນີ້ມີໂຮງນ້ຳແຂງນຳພີ່ນ້ອງ ໂຮງງານນ້ຳແຂງ ເອີ້ນເບິ່ງແດ່ ໂຮງງານນ້ຳແຂງ ບ້ານໃຫຍ່ ບ້ານໃຫຍ່ ບ້ານລວມເລີຍເນາະ. ມີຄົນມາເອົາເງິນເດ້ ໃກ້ຮອດແລ້ວພີ່ນ້ອງ ດຽວຫາລົດໃຫຍ່ເຂົາຈະຜ່ານໄດ້ບໍ່. ໄປ ບ້ານນີ້ແຫຼະເຂົາເຈົ້າເອົາເງິນກັນ. ເຈົ້າຂອງໂອນໃຫ້ແລ້ວບໍ່? ຮອດແລ້ວພີ່ນ້ອງ ຄືວ່າຖ້າເອົາເງິນ ຄົນມາຖ້າເອົາເງິນນະພີ່ນ້ອງເອີຍ ຫຼາຍຄົນເດ້ ເພາະບາງຄົນກໍຝາກເງິນມາແຕ່ໄທແຕ່ຫຍັງເນາະ ເຂົາເຈົ້າກໍມາເອົາບ່ອນນີ້ເປັນຈຸດເປັນຈຸດເນາະ ແຕ່ລະບ້ານ ເພາະວ່າມັນບໍ່ໄດ້ມີຫຼາຍນະພີ່ນ້ອງ ມີແຄ່ບາງຈຸດບາງຈຸດເນາະ ທີ່ເຂົາເຈົ້າຮັບເງິນມາໃຫ້ຄົນນະພີ່ນ້ອງ. ເອົ້າ ພີ່ນ້ອງ ນີ້ແຫຼະຮອດແລ້ວ. ໂອ້ ທີ່ທາງເຂົາເຈົ້າໃຫຍ່ກວ້າງຂວາງຂະໜາດເດ້ ປູກໝາກມ່ວງໝາກຫຍັງຄົບເຄື່ອງເລີຍ. ນີ້ແຫຼະພີ່ນ້ອງເອີຍ ຄັກຢູ່ເນາະ. ໂອ້ ໄປຢູ່ຮົ່ມນຳແມ່ນ້ອຍໄປ ຢູ່ຮົ່ມນຳແມ່ນ້ອຍເດີ. ຮອດແລ້ວພີ່ນ້ອງເອີຍ ນີ້ແຫຼະ ຄົນກໍມາຖ້າເອົາເງິນເອົາຄຳ. ຄົນຫຼາຍຂະໜາດເລີຍພີ່ນ້ອງ ຕໍ່ແຖວກັນມາ ບາງຄົນມາຖ້າແຕ່ເຊົ້າເນາະ ເພິ່ນໄປເອົາເງິນມາ ບາງຄົນກໍຖ້າແຕ່ເຊົ້າ ມາຖ້ຽວໜຶ່ງແລ້ວເນາະ ຖ້ຽວທີສອງກໍຍາມມື້ແລງ 4 ໂມງຕອນນີ້ເນາະ. ຫຼາຍຄົນຖ້າເອົາ ເຮົາກໍຖ້າເອົາຕົວະ ເຮັດຈັ່ງໃດຊະ ຢາກໄດ້ເງິນ ຜູ້ໃດຢາກໄດ້ເງິນກີບກໍເອົາເງິນກີບ ເງິນບາດກໍໄດ້ເງິນບາດເນາະພີ່ນ້ອງເນາະ. ແລ້ວແຕ່ ນີ້ກໍເຂົາເຈົ້າກໍອຳນວຍຄວາມສະດວກໃຫ້ເຮົາ ພີ່ນ້ອງເຮົາກໍຖ້າເອົາ ເມຍກໍຖ້າເອົາ ເພາະເງິນກໍເບິດໃຊ້ແລ້ວເນາະ ບໍ່ຖ່າຍບໍ່ຖ້າ ຊ້າຈັກໜ້ອຍ. ຫຼາຍຄົນຖ້າເອົາແລ້ວ ຄົນມາແຕ່ເຊົ້າໆ. ຈ໊າເອ ທີ່ທາງເຮືອນຫຼັງໃຫຍ່ຄັກເດີພີ່ນ້ອງເອີຍ. ງາມ ມີກ້ອງວົງຈອນປິດໂດຍສະເພາະເນາະ. ເພິ່ນກໍໄປຮັບເງິນມາຈາກໄທຫັ້ນລະພີ່ນ້ອງ ໄທໂອນເຂົ້າ ເພິ່ນກໍໄປຮັບເອົາເນາະ ໄປກິນເປີເຊັນເລັກໆນ້ອຍໆເນາະພີ່ນ້ອງເນາະ. ເອົາພີ່ນ້ອງ ຖ້າເອົານຳກັນສາກ່ອນເນາະ ຄ່ຳຈັກໜ້ອຍຈັ່ງວ່າກັນເນາະ ໄດ້ຕອນໃດ ຫຼາຍຄົນເຂົາເຈົ້າກໍຖ້າເອົາເນາະ ມາຖ້າແຕ່ເຊົ້າພຸ້ນແຫຼະ. ເອົາເງິນໄທມາ ເພິ່ນວ່າເງິນກີບເບິດປາດຕານີ້ພີ່ນ້ອງ. ຫຼາຍຄົນເດີພີ່ນ້ອງເອີຍ ຖ້າເອົາ ເກືອບ 10 ກວ່າພຸ້ນ ມາຖ້າເອົາ. ບາງຄົນມາແຕ່ເຊົ້າໆ ມານັ່ງຖ້ານອນຖ້າຢູ່ນີ້ເນາະ ບາງຄົນກໍໄດ້ ເພາະວ່າມື້ເຊົ້າເພິ່ນໄປເອົາເງິນໄທເນາະ ເງິນໄທເບິດ ເງິນກີບຍັງ ເພິ່ນກໍເອົາເງິນໄທສາກ່ອນ. ເອົາ ຖ້ານຳກັນໄປສາກ່ອນເນາະ ໜ້າຊິບໍ່ຮອດຄ່ຳດອກຕິ ຄິດວ່ານະ. ແຕ່ວ່າກໍ ໂອ້ ຄົນຖ້າຫຼາຍຄັກເນາະພີ່ນ້ອງເອີຍ ຖ້າໄປນຳກັນເນາະ ບໍ່ຮອດຄ່ຳດອກຄິດວ່າ. ໂອ້ ອີ່ຫຍັງນີ້ລະ ໄປສ້ອມລົດເຂົາ ສ້ອມມັນກໍແລ້ວແຫຼະ ສ້ອມ ເອົາເງິນເອົາເຂົາ ຽວຈັກໜ່ອຍເນາະພີ່ນ້ອງເນາະ ຄິດວ່າລາວໄປແລກເງິນກີບຢູ່. ເອົາ ໂອເຄພີ່ນ້ອງ ດຽວຈັ່ງເບິ່ງຄວາມຄືບໜ້າວ່າໃຜຊິໄດ້ເມືອກ່ອນກັນ. ເຮົາໄປເອົາເງິນມາແລ້ວພີ່ນ້ອງເອີຍ ຖ້າເກືອບ 2 ຊົ່ວໂມງເນາະ. ໂອ້ ຄົນຫຼາຍຄັກເນາະ ບາງຄົນກໍມື້ໜຶ່ງມາສອງມື້ ບາງຄົນຖ້າສອງມື້ ສອງມື້ສາມມື້ກໍມີບາງຄົນ. ແຕ່ບາງຄົນເຂົາເຈົ້າມາຈາກແບບໝູ່ບ້ານເລິກນະ ໝູ່ບ້ານເລິກ ເຂົາເຈົ້າອອກມາກໍໄດ້. ແຕ່ວ່າບ່າວກ້ອງຍັງວ່າໄປຊ່ວງເຊົ້າເນາະ ຊ່ວງເຊົ້າບໍ່ມີ ຊ່ວງເຊົ້າບໍ່ມີເງິນບາດເພິ່ນວ່າເນາະ. ຊ່ວງແລງບັດນີ້ ໄປເອົາມາແລ້ວກໍພໍໄດ້ໃຊ້ ເອົາມາ ອອກມາບໍ່ຫຼາຍນະພີ່ນ້ອງເນາະ ເອົາມາພໍໄດ້ໃຊ້ຊື່. ແລ້ວກໍຊິມາສ້ອມລົດຕຽມເມືອບ້ານບັດນີ້ ມື້ອື່ນເຊົ້າຊິອອກເມືອບ້ານແຕ່ເຊົ້າເນາະ ເພາະວ່າບໍ່ຢາກໃຫ້ມັນຮ້ອນ ມາໃຫ້ອ້າຍຫວຽດເພິ່ນອັນເຮັດໃຫ້ ສ້ອມລົດໃຫ້ ໄຟມັນບໍ່ຕິດເນາະ. ວ່າຊິມາຫຼາຍມື້ແລ້ວບໍ່ວ່າງເນາະ ກຳລັງປູກມັນແລ້ວມື້ວານນີ້ ບ່າວກ້ອງກໍໄດ້. ສີມັນຂາດແລ້ວໄຟມັນເປີດບໍ່ຕິດເນາະ ຄິດວ່າຕາກຝົນຫຼາຍ. ເອົ້າ ພີ່ນ້ອງ ດຽວເບິ່ງນຳກັນ. ໂອ້ ບັນຍາກາດຕອນຍາມມື້ແລງ ແດດແຈ້ແດດແຈ່ມຂະໜາດໃດ ຮ້ອນຫຼາຍ. ນີ້ກໍເປັນຮ້ານທີ່ເຂົາເຈົ້າເປີດ ຊິເປັນຮ້ານສ້ອມຮ້ານຫຍັງແດ່ເນາະ ແລ້ວກໍຂາຍຂອງແດ່ເນາະ ປະສົມປະສານກັນ ມີທຸກຢ່າງເນາະ ວ່າແລ້ວກໍໄດ້. ເຄື່ອງດອກເຄື່ອງດື່ມ ໂອ້ ມີຄົບເບິດເດ້ພີ່ນ້ອງເອີຍ ຄົບເຄື່ອງ ອັນນີ້ເນາະ. ລູກເມຍກໍນັ່ງຖ້າ ໂອ້ ຮ້ອນເອົາຫຼາຍ. ເບິ່ງລາວເຮັດໃຫ້ມັນຊິເປັນຈັ່ງໃດເນາະ. ເປັນແນວສີມັນ ຕິດແລ້ວພີ່ນ້ອງ ສະຕາດມືໄດ້ແຫຼະ ເພາະວ່າມັນສະຕາດມືບໍ່ໄດ້ເນາະ. ເວລາຝົນຕົກມາແລ້ວຂາດເລີຍ. ໂອ້ ບ່າວກ້ອງກໍງົງຄືກັນ. ໂອ້ ເດັກສົ່ງນ້ຳແຂງ ກ້ອນເອົາບໍ່? ຍັງຢູ່ ຍັງຫຼາຍຢູ່. ເດັກສົ່ງນ້ຳແຂງພີ່ນ້ອງເອີຍ ຄັກແລ້ວ ມີແຕ່ໄວລຸ້ນ. ໂອເຄ ໄວ້ແບບ ມັນຄືຂາດໄວ້ ຖືກນ້ຳໜ້ອຍດຽວບໍ່ໄດ້ເລີຍບໍ່ອັນນີ້? ມັນເປັນຈັ່ງໃດ? ດຽວໃຫ້ລາວເບິ່ງໃຫ້ເນາະພີ່ນ້ອງເນາະ ເພາະວ່າເດີນທາງໄກ ມື້ອື່ນຫຼົບໄປຫຼົບມາອີກ ໄປປູກມັນຢູ່ພຸ້ນແລ້ວ ເອົາເຂົ້າເອົາກ້າຢູ່ພຸ້ນແລ້ວກໍຊິຂຶ້ນມາ ຂຶ້ນມາກໍຊິມາເອົາກ້າຢູ່ພີ້ອີກ ບັດນີ້ ໂອ້ ຫຼາຍ ຫຼາຍຫຼົບເລີຍ. ແຕ່ວ່າປີນີ້ເຮັດຊ່ອຍເພິ່ນກ່ອນເນາະ ທາງໃດກໍໄດ້ ເພາະວ່າປີນີ້ອີ່ພໍ່ບໍ່ຢູ່ ນ້ອງກໍບໍ່ຢູ່ເນາະ. ປີໜ້າຍັງວ່າ ນ້ອງມັນມາແຕ່ເຮັດວຽກເຮັດງານເນາະ ກໍຈັ່ງປ່ອຍໄດ້ເນາະ. ປີນີ້ຍັງຊ່ອຍເພິ່ນກ່ອນເນາະພີ່ນ້ອງເນາະ. ມື້ອື່ນກໍຊິເດີນທາງເນາະພີ່ນ້ອງເນາະ ເດີນທາງໄກ ອອກແຕ່ເຊົ້າແດ່. ອ້າຍລາວສ້ອມໃຫ້ ສີມັນຂາດ ສະຕາດບໍ່ຕິດເນາະ. ເບິ່ງໂສ້ໃຫ້ຂ້ອຍແດ່ ໂສ້ ດຽວໃຫ້ລາວຕວດເຊັກເບິ່ງ ໃຫ້ໄປເລີຍ ໄດ້ບໍ່? ຢ້ານບໍ່? ຮະ? ວ່າມື້ອື່ນນີ້ກັບສະຫວັນ. ລົດກະ ໂອ້ ຫຼາຍປີແລ້ວພີ່ນ້ອງເອີຍ ເກົ່າເຕີບແລ້ວ ແຕ່ວ່າລົດກະລົດໃຊ້ງານເນາະ ມັນບໍ່ເປັນຫຍັງດອກ ເກົ່າກໍຊ່າງມັນ ເປັນລົດໃຊ້ງານ. ລູກຄ້າເພິ່ນຫຼາຍແທ້ໆເລີຍພີ່ນ້ອງ ມີທັງສ້ອມລົດສ້ອມເຮືອ ທັງຊື້ສິ່ງຊື້ຂອງຄົບເຄື່ອງເລີຍເນາະ ນ້ຳມູກນ້ຳມັນຄົບເບິດເນາະ ໂອເຄເລີຍ. ທາງນີ້ກໍຈະເປັນຮ້ານສ້ອມຮ້ານຫຍັງພີ່ນ້ອງເອີຍ. ອັນນີ້ເປັນບ້ານກາເຟດົງເນາະ ເມືອງມະຫາໄຊ ແຂວງຄຳມ່ວນເນາະ. ບ່າວກ້ອງຍາມມາສ້ອມລົດສ້ອມເຮືອເບິ່ງຫຍັງກະມາຮ້ານນີ້ແຫຼະເນາະ ໃຫ້ລາວເບິ່ງໃຫ້ ເພາະວ່າລາວເປັນຫວຽດ ລາວເບິ່ງດີເດ້ເນາະ ລາວເບິ່ງດີ ສ້ອມດີຢູ່ເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິຈົບປະມານຄລິບປະມານນີ້ເນາະ ເພາະວ່າຈະໃຫ້ເຂົາເຈົ້າສ້ອມລົດສ້ອມເຮືອໃຫ້ຕຽມພ້ອມເນາະ ເພື່ອເດີນທາງມື້ອື່ນ ເພາະວ່າເດີນທາງໄກ ກໍຢາກເຊັກໃຫ້ມັນລຽບຮ້ອຍເນາະ ໃຫ້ມັນສະດວກສະບາຍເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ພົບພໍ້ກັນມື້ອື່ນເຊົ້າເນາະ ດຽວຈັ່ງລົງໃຫ້ພີ່ນ້ອງເບິ່ງເນາະ.